ກອງປະຊຸມໃຫຍ່ຜູ້ແທນພະສົງອົງການພຸດທະສາສະໜາສຳພັນແຂວງຫຼວງພະບາງ ຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 23 ຕຸລາ 2025 ທີ່ສະໂມສອນໃຫຍ່ຫ້ອງວ່າການແຂວງຫຼວງພະບາງ, ໂດຍມີພະອາຈານມະຫາເວດ ມະເສໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຜູ້ແທນພະສົງທົ່ວແຂວງ, ຕາງໜ້າການນຳຂອງແຂວງ, ພາກສ່ວນທີ່ກ່ຽວຂ້ອງຈາກພາກລັດ ແລະ ອອກຕົນຍາດໂຍມ ຜູ້ມີໃຈໃສສັດທາເຂົ້າຮ່ວມ. ພະອາຈານໃຫຍ່ ອ່ອນແກ້ວ ກິດຕິພັນໂທ ກຳມະການສູນກາງແນວລາວສ້າງຊາດ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ ໄດ້ກ່າວໄຂກອງປະຊຸມວ່າ, ກອງປະຊຸມໃຫຍ່ຄັ້ງນີ້ໄຂຂຶ້ນໃນທ່າມກາງທີ່ພະສົງສາມະເນນໃນທົ່ວປະເທດ ພວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 8 ແລະ ທຸກອົງການຈັດຕັ້ງພາຍໃນແຂວງຫຼວງພະບາງ ພວມຊົມເຊີຍ ແລະ ອອກແຮງແຂ່ງຂັນປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຫຼວງພະບາງ ຄັ້ງທີ 9 ທີ່ຫາສຳເລັດ ເພື່ອປະກອບສ່ວນນຳເອົາມະຕິກອງປະຊຸມໃຫຍ່ມາຈັດຕັ້ງປະຕິບັດ ແລະ ຜັນຂະຫຍາຍຕາມພາລະໜ້າທີ່ຄວາມຮັບຜິດຊອບຂອງຕົນ ໃຫ້ມີຄວາມເລິກເຊິ່ງ, ປັບປຸງແກ້ໄຂວຽກງານທີ່ຄົງຄ້າງ ເພື່ອເອົາແນວທາງຂອງພຸດທະສາສະໜາໃຫ້ສອດຄ່ອງກັບແນວທາງຂອງພັກລັດ, ສ້າງບົດບາດ, ສ້າງຄວາມເຂັ້ມແຂງໃນອົງການພຸດທະສາສະໜາສຳພັນລາວ ໃຫ້ເປັນທີ່ຍອມຮັບຂອງສັງຄົມ. ສິ່ງທີ່ສຳຄັນ ແລະ ຈຳເປັນຈະຕ້ອງໄດ້ເນັ້ນໜັກໃສ່ບາງວຽກງານ, ໂດຍສະເພາະວຽກງານປົກຄອງຄຸ້ມຄອງພະສົງສາມະເນນ ແລະ ການພັດທະນາສ້າງສາບູລະນະວັດວາອາຮາມ, ພ້ອມທັງປົກປັກຮັກສາຊັບສົມບັດເກົ່າແກ່ ອັນເປັນປູຊະນີຍະສະຖານທີ່ບັນພະບຸລຸດພວກເຮົາໄດ້ສ້າງໄວ້ໃຫ້ຍືນຍົງຄົງຕົວຕະຫຼອດໄປ. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ມີການສະຫຼຸບຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນ 5 ປີທີ່ຜ່ານມາ, ຍົກໃຫ້ເຫັນດ້ານດີດ້ານອ່ອນ ແລະ ຂໍ້ຄົງຄ້າງ ເພື່ອນຳມາປັບປຸງແກ້ໄຂໃຫ້ເປັນແຜນວຽກດຳເນີນງານໃນ 5 ປີຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ພ້ອມກັນນີ້ຈະໄດ້ຮັບຮອງເອົາການຄັດເລືອກເອົາບຸກຄະລາກອນພະສົງ ອົງທີ່ມີຄວາມຮູ້ຄວາມສາມາດ ແລະ ມີມາດຕະຖານເງື່ອນໄຂຄົບຖ້ວນ ທີ່ກຳນົດໄວ້ໃນທຳມະນູນສົງລາວ ເຂົ້າເປັນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງຊຸດໃໝ່ ຕາມຄວາມເໝາະສົມ ແລະ ຈະໄດ້ຮັບຟັງການປະກອບຄຳເຫັນ ອັນເປັນທິດຊີ້ນຳໂອ້ລົມຂອງການນຳພັກລັດແຂວງຫຼວງພະບາງ ແລະ ການໃຫ້ໂອວາດຂອງພະອາຈານໃຫຍ່ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ພາຍຫຼັງໄຂກອງປະຊຸມ, ພະອາຈານ ຈັນທະລິນ ຈິນນະທຳໂມ ຮອງປະທານອົງການພຸດທະສາສະໜາສຳພັນລາວແຂວງ ໄດ້ຜ່ານບົດລາຍງານການເຄື່ອນໄຫວວຽກງານຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງ ແຕ່ປີ 2020 ຫາ 2025 ແລະ ທິດທາງແຜນດຳເນີນງານ 2026 ຫາ 2030 ພ້ອມທັງຮັບຟັງການປະກອບຄຳເຫັນຈາກພາກສ່ວນທີ່ກ່ຽວຂ້ອງຂອງແຂວງຕື່ມອີກ.